ບາຍດີທຸກຄົນ ນ້ຳຝົນມາແລ້ວ. ໄປໃສມື້ນີ້ນະ? ມື້ນີ້ຈະພາທຸກຄົນໄປແຕ່ງກິນເນາະ. ໂອ້ ຢ່າໄປເຂົ້າກ່ອນ. ໄປກັນເລີຍ. ເຊົ້ານີ້ເຮົາມາທີ່ເຢຍເບັບຄິດເຊັນ. ອັນນີ້ອ້າຍນ້ອງເຮົາມາແຕ່ງກິນ. ຖາມວ່າເຮັດຫຍັງກິນແດ່? ທາງເຮົາມີປີ້ງກະດູກຂ້າງມື້ນີ້ນະ ງາມໆ. ພຸ້ນເດ້ ມື້ນີ້ໄດ້ເຂົ້າກ້ອງແລ້ວມື້ນີ້ນະ. ຄົນໃດ ຄົນໃດ ແຈກແຕ່ເລີ່ມນີ້ເດີ. ເຮັດຫຍັງກະເບິ່ງໃນກ້ອງນະ ເຮັດຫຍັງກະເບິ່ງກ້ອງນີ້. ອັນນີ້ກະແມ່ນກິດຈະກຳສາມັກຄີເສົາອາທິດຂອງພວກເຮົາ ການແຕ່ງກິນ ກິນເຂົ້າສາມັກຄີ. ເມນູທີ່ເຮັດກະຈະເປັນອາຫານລາວ ອາຫານບ້ານເຮົາເອງ. ປົກກະຕິຖ້າພວກເຮົາບໍ່ລົງມາເຮັດ ທາງເອື້ອຍລ້ຽງຫວຽດນາມກະຈະເຮັດອາຫານຫວຽດປະໄວ້ໃຫ້. ແຕ່ວ່າທາງເຮົານີ້ຣີເຄສຢາກກິນອາຫານລາວ ເພາະວ່າຄິດຮອດບ້ານ ເລີຍປ່ຽນແຜນກັນລົງມາແຕ່ງກິນເອງ ພໍໃຫ້ໄດ້ເຊົາຄິດຮອດອາຫານບ້ານເຮົາ. ລວກເຫັດເຮັດຫຍັງນີ້? ຕົ້ມຕິ? ເຮັດແຈ່ວ. ສະເພາະວ່າມິດໆຢູ່ຂ້າງຫຼັງ ມີຂະໜົມກິນເນາະ. ນີ້ ເອົາລົງລະ ແຮຊແທັກໄວ້ເດີ. ເຂົ້າໂຄບ. ທີມງານຫຼັງບ້ານແມ່ນໄອ້ນ້ອງຄົນຫຼໍ່. ປີ້ງກິນກັບຕຳບັກແຕງ. ຕຳບັກແຕງເລີຍ. ອັນນີ້ແຈ່ວເຫັດຈ້າ ແຈ່ວເຫັດແຊບໆ. ເຮົາຄືພະແນກ QC ເນາະ ພະແນກຊິມ. ປ້າ ເບິ່ງແຕ່ຖົງແປ້ງນົວກໍຮູ້ແລ້ວວ່າຊິແຊບບໍ່ແຊບ. ອັນນີ້ບ່າວໂສດບໍ່ຈັກ ໂສດບໍ່? ອັນນັ້ນ ເບິ່ງແຕ່ສາຍຕາກໍຮູ້ແລ້ວ. ອັນນີ້ເຮັດແກງເຫັດຈ້າ. ວ່າຈຳເປັນມັນວ່າເດ້. ໄດ້ທຸກງານ ໄດ້ທຸກງານ. ອັນນີ້ເຊຟ ເຊຟບົວຂາວ ຄີບອດກໍໄດ້ ຮ້ອງເພງກໍເປັນ. ສະໂລແກນເຮົາທີ່ອ້າຍໆຕັ້ງໃຫ້ແມ່ນຫຍັງເກາະ? ສະບາຍດີທຸກຄົນ ນ້ຳຝົນມາແລ້ວ. ນີ້ ໂອ້ຍ ໂອ້ຍ ມາ ລຸ້ນນີ້ພະແນກ QC. ປີໄຫນ ວ່າຢູ່ແຕ່ງກິນແລ້ວມັນເຫຼືອໜ້ອຍນີ້ນະ. ພະແນກ QC ເດ້ ບໍ່ມີເຮົາກໍບໍ່ໄດ້. ພະແນກນີ້ຫຼາຍໂພດເລີຍ ຕັກເອົາເດີ ໃຫ້ເອືອບກໍເຄັມແຫຼະ. ຖາມວ່າມັນຈັ່ງໃດ ເຄັມ ເຄັມ. ຢູ່ ຢາກໄດ້ຄອນເທັນເວີຍ ສັບມືບາດໜຶ່ງ. ອຸ້ຍ ເຫັນມືກ້ອງ ເຫັນມືກ້ອງ. ເກາະມັນກະເດັນມາ ເມື່ອກີ້ນີ້ມັນຊິຕົກແລ້ວ ບໍ່ເປັນຫຍັງອັນນີ້ນະ. ຊິມອີກແລ້ວ ຊິມອີກແລ້ວ. ສະອາດ ແຊບບໍ່? ປາໂທ້. ຄູ່ມື້ກໍເອົາໃສ່ກ່ອນ. ອ້າວ ໂອ້ ເຂົ້າມັນເຫ່ຍໃສ່ໝູເມື່ອກີ້ນີ້. ອີ່ມແລ້ວ. ແມງລ່າງຮົງ ໄກ່ລຳອະ. ໄປ ໄປ ໄປ. ເອົາກິນຂຶ້ນໂຕະຈ້າ. ໄປເລີຍ. ເມນູມື້ນີ້ມີຕຳໝາກແຕງ ປີ້ງຊີ້ນ ແຈ່ວເຫັດ ແລ້ວກະເຂົ້າໜຽວ ແກງເຫັດຈ້າ. ນ້ອງນາກຳລັງຊິກິນ. ບໍ່?